ສຳເລັດກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນອົງຄະນະພັກ ກະຊວງກະສິກຳ ແລະ ສິ່ງແວດລ້ອມ. ກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນອົງຄະນະພັກ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ອັດລົງ ດ້ວຍຜົນສຳເລັດໃນວັນທີ 28 ຕຸລາ 2025 ທີ່ຫ້ອງວ່າການສູນກາງພັກ ໂດຍການເປັນປະທານຂອງສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ ເລຂາຄະນະພັກ ກະຊວງກະສິກຳ ແລະ ສິ່ງແວດລ້ອມ, ໃຫ້ກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ມີບັນດາການນຳ, ອະດີດຄະນະນຳກະຊວງ, ສະມາຊິກພັກອາວຸໂສບຳນານ, ຜູ້ແທນສົມບູນ ແລະ ແຂກທີ່ຖືກເຊີນ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າ ແລະ ຮັບຮອງເອົາຮ່າງງານການເມືອງ ແລະ ຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມຂອງສອງຂະແໜງການທີ່ມີການໂຮມເຂົ້າກັນ ແລະ ຮັບຮອງເອົາທິດທາງວຽກງານຈຸດສຸມ 5 ປີໃນຕໍ່ໜ້າ 2026 ຫາ 2030 ຂອງຂະແໜງກະສິກຳ ແລະ ສິ່ງແວດລ້ອມ. ນອກນີ້ຍັງໄດ້ດຳເນີນການປ່ອນບັດຄັດເລືອກເອົາຄະນະບໍລິຫານງານພັກກະຊວງຊຸດທີ 7 ເຊິ່ງປະກອບມີທັງໝົດ 25 ສະຫາຍ. ໂດຍກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບເລືອກເອົາສະຫາຍ ລິນຄຳ ດວງສະຫວັນ ເປັນເລຂາຄະນະພັກກະຊວງ, ສະຫາຍ ໄຊນະຄອນ ອິນທະວົງ ເປັນຮອງເລຂາ, ເລືອກເອົາສະຫາຍ ກິແກ້ວ ສິງນະວົງ ເປັນປະທານກວດກາພັກ, ສະຫາຍ ສົມແພງ ໄຊຍະແສງ ແລະ ສະຫາຍ ນາງ ຄຳພິລະວັນ ອິນທະສອນ ເປັນຮອງປະທານກວດກາພ້ອມ. ພ້ອມນີ້ຍັງໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນ 12 ສະຫາຍ ແລະ ຜູ້ສຳຮອງສາມສະຫາຍ ໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ຈະໄຂຂຶ້ນໃນຕໍ່ໜ້ານີ້ຕື່ມອີກ. ໂອກາດນີ້ ສະຫາຍ ບຸນທອງ ຈິດມະນີ ຍັງໄດ້ໃຫ້ກຽດໂອ້ລົມ ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການນຳພາຊີ້ນຳຂອງຄະນະພັກຊຸດເກົ່າຕະຫຼອດ 5 ປີຜ່ານມາ, ພ້ອມທັງເນັ້ນໃຫ້ຄະນະພັກຊຸດໃໝ່ເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດວຽກງານໃນຂົງເຂດກະສິກຳ ແລະ ສິ່ງແວດລ້ອມໃຫ້ເຂັ້ມແຂງຂຶ້ນກວ່າເກົ່າ, ເປັນຕົ້ນໃຫ້ສືບຕໍ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານ ເປັນບັນຫາສຳຄັນ ແລະ ມີຍຸດທະສາດ, ຍູ້ແຮງວຽກງານການສົ່ງເສີມການຜະລິດກະສິກຳເປັນສິນຄ້າ ເພື່ອສະໜອງພາຍໃນ ແລະ ສົ່ງອອກ, ເອົາໃຈໃສ່ຕໍ່ການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ປ່າໄມ້ໃນເງື່ອນໄຂການປ່ຽນແປງດິນຟ້າອາກາດ ເພື່ອປ້ອງກັນ ແລະ ຫຼຸດຜ່ອນຜົນກະທົບຈາກບັນຫາໄພແລ້ງ, ໄພນ້ຳຖ້ວມທີ່ຮ້າຍແຮງ ແລະ ຮັບປະກັນໄດ້ແຫຼ່ງນ້ຳທີ່ພຽງພໍ ຮັບໃຊ້ການຜະລິດກະສິກຳ, ເອົາໃຈໃສ່ການພັດທະນາຊົນນະບົດຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼາຍຂຶ້ນກວ່າເກົ່າ ແລະ ເພີ່ມທະວີເອົາໃຈໃສ່ວຽກງານຕິດພັນອື່ນໆ ໃນຂົງເຂດກະສິກຳ ແລະ ສິ່ງແວດລ້ອມໃຫ້ເຂັ້ມແຂງຂຶ້ນເລື້ອຍໆ.